ທ່ານຜູ້ຊົມ, ຄລິບນີ້ໜ້າຈະເປັນຄລິບທີສີ່ທີ່ເຮົາມາຕິດຕາມເບິ່ງສະຖານະການນ້ຳຂອງວ່າຍັງຂຶ້ນຫຼາຍປານໃດເນາະ. ຕອນນີ້ເຮົາຢູ່ແຖວຕະຫຼາດສວນມອນ, ນີ້ຄືປ້ຳນ້ຳມັນແຖວໆຕະຫຼາດສວນມອນ. ມານີ້ໜ້ອຍໜຶ່ງກໍເປັນທາງແວ່ເຂົ້າຕະຫຼາດສວນມອນນະ, ບ່ອນທາງສາມແຍກດ້ານໜ້ານີ້ນະເນາະ. ແຕ່ທາງທີ່ເຮົາຈະເຂົ້າໄປເບິ່ງຄືຂ້າງວັດນີ້ ໜ້າຈະໄກເຕີບເນາະ, ເພາະວ່າຈຸດທີ່ເຂົາເຈົ້າເຮັດກັນເຈື່ອນມາຮອດແມ່ນ ຕາມເບິ່ງໃນແຜນທີ່ແມ່ນແຖວນີ້ນີ້. ທ່ານຜູ້ຊົມ, ຍ້ອນຄວາມໄປໃນປີ 2018 ທີ່ວ່າເກີດມີນ້ຳຖ້ວມຢູ່ທີ່ວຽງຈັນ ແລ້ວກະຢູ່ແຖວແຂວງບໍລິຄຳໄຊ ຫຼືວ່າເຂດຕ່າງໆ, ບໍ່ວ່າຈະເປັນປະເທດລາວ ຫຼືປະເທດໄທ, ນ້ຳຖ້ວມອາຄານບ້ານເຮືອນ ແລ້ວກະພື້ນທີ່ປູກຝັງຂອງພໍ່ແມ່ປະຊາຊົນ. ຕົກມາໃນປີ 2023 ເຮົາກະມີຄວາມຢ້ານກົວວ່າມັນຈະເກີດເຫດການເຊັ່ນນັ້ນຂຶ້ນອີກເທື່ອໜຶ່ງ. ແລະ ມື້ນີ້ເຮົາຈະມາຕິດຕາມສະຖານະການການປ່ອຍເຂື່ອນ ເບິ່ງລະດັບນ້ຳຂອງອີກເທື່ອໜຶ່ງເນາະ ວ່າຈະເປັນແນວໃດ ຢູ່ທີ່ນະຄອນຫຼວງວຽງຈັນ. ຕອນນີ້ແມ່ນເຮົາຢູ່ແຖວໆບໍລິເວນຫຼັກ 4 ທ່ານຜູ້ຊົມ, ແຖວຫຼັກ 4 ບໍລິເວນທີ່ເຂົາເຈົ້າເລີ່ມເຮັດກັນເຈື່ອນ ທີ່ວ່າຄລິບເຮົາມາຖ່າຍຄັ້ງກ່ອນກໍຄືຢູ່ຈຸດນີ້ເອງ. ແລະ ຕອນນີ້ມີເຮືອສຳລານມາຈອດຢູ່ຈຸດນີ້. ເຮືອສຳລານນີ້ກໍຄືເປັນເຮືອສຳລັບບໍລິການໃຫ້ນັກທ່ອງທ່ຽວລ່ອງໄປຕາມແມ່ນ້ຳຂອງ. ຊ່ວງນີ້ກໍເປັນຊ່ວງນ້ຳຂຶ້ນແດ່. ສັງເກດເຫັນບໍລິເວນແຄມຂອງເຂົາເຈົ້າເລີ່ມເທຊີມັງແລ້ວ, ຖືວ່າເປັນຈຸດໝາຍເຂດໝາຍທີ່ວ່າຈະເຮັດເສັ້ນທາງແຄມຂອງຫັ້ນແຫຼະ. ຖືວ່າຈຸດນີ້ກະພັດທະນາໄປຈາກເມື່ອກ່ອນທີ່ເຮົາມາໃນເດືອນກ່ອນນັ້ນເອງ. ແລະ ຕາມສັງເກດ ເຮົາຈະເຫັນຮອຍນ້ຳທີ່ຖ້ວມຂຶ້ນມາ, ກະຖືວ່າຕອນນີ້ ຖ້າວ່າທຽບໃສ່ວັນທີ 6 ວັນທີ 9 ວັນທີ 10 ທີ່ຜ່ານມານີ້ ແມ່ນລະດັບນ້ຳແມ່ນກຳລັງບົກລົງ ທ່ານຜູ້ຊົມ. ສະແດງວ່າການປ່ອຍເຂື່ອນຫັ້ນແມ່ນເພິ່ນບໍ່ໄດ້ປ່ອຍມາຫຼາຍພໍປານໃດ, ລະດັບນ້ຳກະບໍ່ໄດ້ຖ້ວມຂຶ້ນສູງກວ່າວັນທີ 9 ວັນທີ 10 ທີ່ເຮົາມາສຳຫຼວດເບິ່ງຫັ້ນ. ກະຖືວ່າເປັນຂ່າວດີເນາະ, ຊ່ວງນີ້ອາດຈະບໍ່ມີນ້ຳຖ້ວມກະວ່າໄດ້, ແຕ່ວ່າເຫັນຂ່າວຄືກັນວ່າພາຍຸລູກໃໝ່ກຳລັງຈະມາ, ກະລໍຖ້າເບິ່ງນຳກັນເນາະວ່າຈະເປັນແນວໃດ. ຝັ່ງນັ້ນເປັນປະເທດໄທ, ເຫັນຮອດລົດແລ່ນເນາະ. ນ້ຳຂອງຢູ່ແຖວໆນີ້ກໍກວ້າງປະມານກິໂລແມັດກວ່າ. ຊູມເຫັນຮອດຝັ່ງໄທເລີຍ. ຕາມເບິ່ງຮອຍນ້ຳນີ້ແມ່ນນ້ຳລົດລົງແລ້ວເດ້ນີ້, ນ້ຳລົດລົງແລ້ວລະ. ຈຸດນີ້ກະຖືວ່າລໍຖ້າອີກບໍ່ດົນທ່ານຜູ້ຊົມ, ປະມານປີ 2024 ໜ້າຈະໄດ້ນຳໃຊ້ເສັ້ນທາງແຄມຂອງບໍລິເວນຫຼັກ 4 ໄປຫາແຖວສວນມອນ, ເພາະວ່າດຽວນີ້ເພິ່ນກຳລັງເລັ່ງກໍ່ສ້າງ ແລ້ວຫຼັງຈາກເບິດລະດູຝົນ ເບິດຊ່ວງນ້ຳຖ້ວມນີ້ ເພິ່ນໜ້າຈະເລັ່ງໃນການກໍ່ສ້າງໃຫ້ສຳເລັດຮຽບຮ້ອຍເພື່ອໃຫ້ນຳໃຊ້. ເຮົາກະຊິເຫັນ ກະຊິໄດ້ທ່ຽວທາງເສັ້ນໃໝ່ບໍລິເວນນີ້. ຖ້າວ່າເຮົາມາບໍລິເວນແຖວທີ່ເພິ່ນກໍ່ສ້າງກັນເຈື່ອນ ຫຼືວ່າເສັ້ນທາງແຄມຂອງນີ້ ທ່ານຜູ້ຊົມ ເຮົາຈະສັງເກດເຫັນປ້າຍເຕືອນອັນຕະລາຍ ຫຼືວ່າປ້າຍຫ້າມ ຫ້າມຕ່າງໆຫັ້ນແຫຼະ ເພື່ອຄວາມປອດໄພຂອງຜູ້ທີ່ມາໃນຈຸດບໍລິເວນນີ້ເນາະ. ກະໃຜມາກະຈົ່ງປະຕິບັດຕາມປ້າຍທີ່ເພິ່ນແນະນຳເນາະ. ແມ່ນບໍ່ຫັ້ນ? ເຈົ້າຂາຍຫຍັງ? ຂາຍຂະໜົມ ຂາຍຫຍັງ? ລອງຊື້ເບິ່ງ. ຍັງຄິວຍາວບໍ່? ທ່ານຜູ້ຊົມ ກ່ອນທີ່ຈະໄປຊົມກັນເຈື່ອນບໍລິເວນແຄມຂອງແຖວຕະຫຼາດສວນມອນ, ເຮົາມາແວະກິນຂະໜົມບັນກວນ ຫຼືວ່າຊາລາເປົາຢູ່ແຖວໆນີ້ກ່ອນ. ແລະນີ້ຄືທາງເຂົ້າໄປຈຸດທີ່ເຮົາເບິ່ງໃນແຜນທີ່ ທີ່ວ່າເຂົາເຈົ້າເຮັດກັນເຈື່ອນມາຮອດ ກໍຄືຂ້າງວັດ. ອັນນີ້ໜ້າຈະແມ່ນວັດຫາຍໂສກເນາະ ຕາມຈື່ໄດ້. ຈະມີທາງເຂົ້າໄປຂ້າງວັດເລີຍ. ຖືວ່າຈຸດຂ້າງໜ້ານີ້ແມ່ນເປັນຈຸດທີ່ເພິ່ນເຮັດກັນເຈື່ອນມາຮອດຈຸດນີ້ໃນຕອນນີ້, ແຕ່ວ່າໃນອະນາຄົດເພິ່ນຈະເຮັດໄປຮອດຈຸດໃດກະຖ້າເບິ່ງນຳກັນເນາະ. ເຮົາກະຍັງບໍ່ຮູ້ວ່າເພິ່ນຈະເຮັດໄປຮອດຈຸດໃດ. ຈາກທາງໃຫຍ່ເຮົາຂີ່ລົດເຂົ້າມາກະປະມານ 500 ແມັດ ທ່ານຜູ້ຊົມ, ບໍ່ໄກປານໃດ ກະມາຮອດບໍລິເວນແຄມຂອງ. ອັນນີ້ຈຸດທີ່ເຂົາເຈົ້າເຮັດກັນເຈື່ອນມາຮອດນີ້ເນາະ, ແຖວໆສວນມອນ ທ່ານຜູ້ຊົມ, ເຮັດຮອດນີ້ເລີຍ. ຕາມເບິ່ງໃນແຜນທີ່ກໍມາຮອດນີ້. ລະດັບນ້ຳຂອງຕາມເບິ່ງຮອຍນ້ຳ ຮອຍນ້ຳຖ້ວມນີ້ຖືວ່າຫຼຸດລົງເດ້ນີ້, ນ້ຳລົງແລ້ວນີ້, ມັນຂຶ້ນມາຮອດພີ້ນີ້ ບ່ອນເຮືອເຂົາເຈົ້ານີ້ ມີຂີ້ຕົມນີ້ນະ. ເຂົ້າຈີ່ແຊບ ຍໍແຊບສວນມອນ. ອັນນີ້ຄືທາງເຂົ້າໄປຕະຫຼາດສວນມອນ. ຕະຫຼາດສວນມອນເຮົາເຄີຍມາຖ່າຍແລ້ວປີກາຍນີ້ເນາະ, ປີນີ້ຍັງບໍ່ໄດ້ມາຢ້ຽມຢາມໃໝ່. ທ່ານຜູ້ຊົມ, ສຳລັບຄລິບວິດີໂອຕໍ່ໄປ ເຮົາຈະພາເລາະທ່ຽວຊົມບັນຍາກາດ ແລະກະທ່ຽວຊົມບ້ານເຮືອນຢູ່ພາຍໃນນະຄອນຫຼວງວຽງຈັນ ເປັນຕົ້ນແມ່ນຢູ່ແຖວວົງວຽນຈິນາຍໂມ້ ໄປຫາວົງວຽນຫຼັກ 10. ທ່ານຜູ້ຊົມ ມາຕິດຕາມເບິ່ງພາບບັນຍາກາດບໍລິເວນແຖວນັ້ນວ່າ ໃນປັດຈຸບັນນີ້ມີການປ່ຽນແປງ ຫຼືວ່າເປັນແນວໃດ. ກະຢ່າລືມຕິດຕາມເທີຣີລາວທົວຢູ່ໃນຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ ເທີຣີຂໍລາໄປກ່ອນ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມ.